ສອງຂີດຫັ້ນ. ຖ້າວ່າເຮົາບໍ່ຍິງ 15 ນີ້ ໂອກາດທີ່ວ່າເສຍນີ້ມັນຈະເສຍຫຼາຍເນາະ. ເຮົາຍິງຕອນທີ່ວ່າ ສົມມຸດທີ່ວ່າເຮົາຍິງຮອກເນາະ ຖືກຄານນີ້ລົງມາ ໂອກາດເສຍຈະຫຼາຍ. ຕອນເຢັນນີ້ເນາະ ກໍໄປເລາະປ່າຕາມເຊັ່ນເຄີຍ. ທ້ອງຟ້າອາກາດເນາະ ກໍຄຶ້ມໆຢູ່ ໂຕແລ້ວເນາະ. ໂອ້ ໂຕດຳ ແລ້ວດຳ ອິນຊີບໍ່ໂຕນີ້? ບາງເທື່ອໜ້າຈະເປັນອິນຊີເນາະ. ບໍ່ເຫັນເລີຍ. ເອົາ ລຸ້ນໄປເບິ່ງບັ້ງນຳກັນເນາະ. ເປົ້າໝາຍມື້ນີ້ກໍຄືໄປເບິ່ງບັ້ງ. Nqa tua hab ces tsis khav heev. Tus nrad nqa tua twb tsis raug. Kuv tau hab pem no xwb. Pom. Nti nplooj tag los kha mas tua, pom lub taub hau saud ces los kha mas tua. Mas yog, mas yog. Nub xav hok, nag nub xav tua neeg, tua neeg thi. Khon nab hais ni, theej khon ni, npon ni. Khon sab lab pais sab tod xwb, pais sab tod thiab lab. Twb xav tias tsam tsis laib tua, nyob nrad xwb xauj tsis pom. Los sab pem no xauj ces tab tom pom tus ko tw ces cia li dhia rov qab rau sab nrad. Ntawm no los muaj txoj kev yog. Cawv thiab. Xoom tus, mas thiab xoom tus. Mas yog. Lun pais ib no xwb pom mas npaum. ບໍ່ແມ່ນຮອກເບົາບໍ່ ຕາມທີ່ເບິ່ງສະຖານະການນີ້ວ່າມັນກິນເຖິງ ມັນເໜັງເຖິງ. ຢູ່ ທຸກຄົນ ຈອບເບິ່ງກ່ອນ ຈອບມາກໍເຫັນສອງໂຕເນາະ ສອງໂຕທີ່ວ່າມັນຈະເປີດ. ໂອ້ ທີມງານເພິ່ນຈັດການໄປສອງນັດແລ້ວ ເຫັນສອງໂຕ ໂຕໜຶ່ງມັນຈະແລ່ນມາຕາມກໍໂຕນີ້ ແລ້ວກໍມາແຖວມໍ່ໆນີ້ ມາຫາເຄືອໂຕນີ້ຂຶ້ນເທິງ ແຕ່ວ່າຍິງບໍ່ທັນ. ແລ້ວກໍໂຕທີສອງມັນຈະມາບ່ອນບັງໆມັນ ກໍນີ້ນະ ເຮົາຈະຍິງທີ່ບ່ອນນີ້ເລີຍ ບ່ອນກໍນີ້ແຫຼະ ມັນຕົກລົງໄປແລ້ວ ແຕ່ຍັງບໍ່ທັນເກັບກໍໄດ້ເນາະ ບໍ່ທັນເກັບກໍໄດ້. ເຮົາຫາບ່ອນນັ່ງກ່ອນ ຊິເປັນຈັ່ງໃດ ຊິພໍເຂົ້າມາຕື່ມບໍ່? ນົກອາວຸມເນາະ ນົກອາວຸມ. ເອົາໄປເຄຍພື້ນທີ່ກ່ອນທຸກຄົນ. ໂອ້ ນົກອາວຸມແທ້. ເຄຍພື້ນທີ່ລອງເບິ່ງກ່ອນນະ. ກໍທຳຮັງເປັນໂລໆເລໆໄວ້ເນາະ. ເຮົາຈະມາຕອນທີ່ເຮົາລຸກຈາກບ້ານມາ ຈະມາຕອນ 3 ໂມງແລ້ວ. ດຽວນີ້ກໍ 5 ໂມງແລ້ວ ເຮົາກໍຈະບໍ່ເຮັດຮັງໃຫ້ມັນດີໆເລີຍເນາະ. ເຮົາກໍທຳໂລໆເລໆ ໄກ່ແຕ່ໄມ້ອັນດຽວຫັ້ນ ໄກ່ແຕ່ໄມ້ລຳດຽວຫັ້ນ ສ່ອງເບິ່ງ. ແຖວນີ້ຫັ້ນກໍຈະບັງໝົດ ແຖວນີ້ຫາເທິງ ກໍເຈນີ້ຈະບັງໝົດ. ກໍມັກຈະເປັນແຖວນີ້ນະ ແຕ່ວ່າມັນບັງໝົດແລ້ວ ມີແຕ່ຊ່ອງວ່າງນ້ອຍໆນີ້ ເບິ່ງໄປ ກໍລອງເບິ່ງໄປເນາະ ວ່າຊິພໍມີໂອກາດບໍ່ທຸກຄົນ. ໂອ້ ເສຍດາຍເນາະ ທີ່ໂຕໜຶ່ງຫັ້ນບໍ່ໄດ້ຍິງ. ໂຕທີ່ເຮົາຍິງຫັ້ນນະ ເຮົາກໍບໍ່ໄດ້ປະກົບກ້ອງສະຄົບໃສ່ເນາະ ເຮົາກໍຈະຂຶ້ນລຸ່ມພຸ້ນມາເທິງນີ້ ມັນຈະໄກເຕີບ. ເຮົາຂຶ້ນມາມັນຈະກໍເມື່ອຍເດ້ເນາະ ເມື່ອຍ ແລ້ວກໍລົມຫາຍໃຈຫັ້ນມັນກໍບໍ່ສະຖຽນເດ້ ເຮົາກໍເລີຍບໍ່ໄດ້ຕິດກ້ອງສະຄົບໃສ່. ເອົາ ຈັ່ງໃດກໍລອງເບິ່ງໄປນຳກັນເດີ FC ທຸກຄົນ ຊິພໍໝານບໍ່. ຊ່ອງວ່າງຈະເປັນແຕ່ແຖວນີ້ນະ ຊ່ອງວ່າງນະ ມີແຕ່ແຖວນີ້ໃຫ້ເບິ່ງແຫຼະ ຊ່ອງວ່າງນະ. ມີແຕ່ແຖວນີ້ແຫຼະຊ່ອງວ່າງ. ເຈນີ້ກໍຈະບັງໝົດ ກໍເຈນີ້ ເຈເທິງນີ້ກໍຈະບັງໝົດແຫຼະ ມີແຕ່ຊ່ອງວ່າງ ຊ່ອງນ້ອຍໆນີ້ເບິ່ງ. ຊິບໍ່ໄດ້ຍິງບໍ່ ປາຍເຕະເຈບັງໆ. ກໍຍິງຕົກໄປຮຽບຮ້ອຍແລ້ວ. ດຽວກໍໃກ້ໆຄ່ຳແລ້ວ. ດຽວນີ້ກໍ 6 ໂມງໄປ 23 ແລ້ວ ກໍໃກ້ໆຄ່ຳແລ້ວ. ດຽວອີກປະມານ 10-20 ນາທີ ຈຶ່ງຄ່ອຍລົງໄປເກັບ. ຊິພໍເປັນຈັ່ງໃດ? ຊິພໍໄດ້ບໍ່? ໜ້າຈະຕາຍຢູ່ເນາະ. ເບິ່ງສະພາບການທີ່ວ່າເຮົາຍິງຫັ້ນ ໜ້າຈະຕາຍຢູ່. ມາຕົວໜຶ່ງເທິງ. ຄ່ຳໆແລ້ວ ມັນຈະມາຢຸດຢູ່ບ່ອນນີ້. ລອງຕິດຕາມໄປເບິ່ງນະວ່າມັນຊິບໍ່ເຂົ້າມາກິນໝາກຜັງບໍ່. ໂອ້ ຄ່ຳແຮງແລ້ວດຽວນີ້ ກໍມາອີກໂຕໜຶ່ງຕອນຄ່ຳໆນີ້ ກໍປານວ່າຄືເກົ່າ ຕອນເຮົາຍິງໂຕນີ້ເນາະ. ຟ້າ ທີມງານນັ້ນ ໝູ່ຫັ້ນນະ ເພິ່ນໄດ້ຍິງຫຼາຍບາດເຕີບ ລູກແມັກນະ. ເພິ່ນຍິງລູກແມັກ ເພິ່ນກໍໄດ້ຍິງຫຼາຍບາດເຕີບ ຍິງໄປແປດເກົ້າບາດນີ້ແຫຼະເບາະນະ. ຕອນເຮົາຍິງໂຕນີ້ ກໍລືມປ້ອນລູກກະສຸນເຂົ້າຄືເກົ່າ ປານວ່າຫັ້ນ. ບັດໝານີ້ ໝາກິ້ງຫາຄອນໂຕນີ້ ຂຶ້ນບ່ອນນີ້ ປາ ຂຶ້ນບ່ອນນີ້ຫັ້ນ. ຍິງໄປສອງບາດຄືນອີກ ບາດໜຶ່ງມັນບໍ່ມີລູກປືນໄປ ບາດທີສອງຈຶ່ງປ້ອນໄດ້ລູກກະສຸນເຂົ້າໄປນະ ກໍລົງໄປແລ້ວ. ປາ ໝູ່ຫັ້ນໄດ້ຍິງຫຼາຍບາດເຕີບ. ເອົາ ກໍໄປເກັບເບິ່ງເນາະ ກໍຄ່ຳແຮງແລ້ວດຽວນີ້. ຍອດຫວາຍນີ້ ເອົາໄປແກງໃສ່ຕົວຮອກເນາະ ປານໃສ່ນ້ຳເພຍຫັ້ນແຫຼະ. ຍອດຫວາຍນີ້ກໍຄັກສຸດເລີຍ ຍອດຫວາຍນະ. ເອົາ ໄປເກັບຮອກກ່ອນ ມັນບໍ່ໝັ້ນໃຈເນາະ ແຖວນີ້ຕຶກແທ້ຕຶກວ່ານີ້ ຫຍ້າຜັກກູດອັນນີ້. ໄປ ຜົນງານກໍໄດ້ມາປະມານນີ້ ກໍນົກສອງໂຕ ນົກສອນຮອກ ນີ້ນົກສອນຮອກ ແລ້ວກໍນົກແຊວ ຢູ່ໃນເປົານີ້ ກະເປົານີ້ ກໍສາມໂຕ ໂຕກະຮອກແກ້ມແດງ ຫຼືວ່າໂຕໃນເນາະ ຖືວ່າໝານຢູ່ທຸກຄົນ. ໂອ້ ກໍທີ່ໝູ່ເພິ່ນນັ່ງນີ້ ໜ້າຈະເປັນຕາມ່ວນເນາະ ລູກແມັກຫັ້ນ ຍິນສຽງມັນປັງ ຢູ່ໆ ປັງນີ້ຕະຫຼອດເລີຍ ປະມານແປດເກົ້ານັດນີ້ແຫຼະ ຟັງສຽງນະ ແປດເກົ້າບາດນີ້ແຫຼະ. ດຽວບຶດໜຶ່ງໄປຮອດໝູ່ເນາະ ຮອດທີມງານເພິ່ນ ກໍຊິລອງໄປເບິ່ງຜົນງານຂອງເພິ່ນເນາະ ເພິ່ນຊິໄດ້ຈັກໂຕ. ເພິ່ນກໍໄດ້ຍິງຫຼາຍບາດເຕີບເລີຍ. ເອົາ ເກັບໄວ້ແລ້ວກໍອອກໄປເນາະ. ດຽວນີ້ກໍຄ່ຳແຮງແລ້ວທຸກຄົນ ກໍຊິມາຣີວິວປືນເລັກໆນ້ອຍໆຈັກບຶດໜຶ່ງເນາະ. ປືນນີ້ກໍຈະເປັນປືນ MC ເນາະ MC ກໍໃຊ້ມາດົນແລ້ວ. MC ນີ້ຈຸດເສຍຂອງມັນກໍມີຢ່າງດຽວເນາະ ຕໍ່ນີ້ເນາະ ຈະບໍ່ຄ່ອຍໝັ້ນປານໃດ ມັນຈະບໍ່ແໜ້ນໜາປານໃດເນາະ ກໍຈຳເປັນແລ້ວ ໄດ້ຜະລິດເອົາ ຢາກໃຫ້ມັນແໜ້ນໜາແທ້ເນາະ ຕ້ອງຜະລິດແບບນີ້ໃສ່. ນັອດສອງຕົວນີ້ຈັບຄືທາທິຄອນ ແລ້ວກໍຂອງແຟັກເຕີຫັ້ນ ແລ້ວກໍທົບເອຫັ້ນ ເຮັດແບບນີ້ມັນຈຶ່ງລະອຽດ ມັນຈຶ່ງໝັ້ນ. ຄັນວ່າເອົານັອດເກົ່ານະ ນັອດເກົ່າຕົວນີ້ເນາະ ມັນຈະບໍ່ໝັ້ນ. ນັອດສາມໂຕນີ້ນະ ເອົາອອກໝົດເລີຍນີ້. ຄັນວ່າຜູ້ໃດມີປືນ MC ແບບນີ້ເນາະ ກໍເຮັດຄືເຮົາເຮັດນີ້ແຫຼະ ມັນຈຶ່ງໝັ້ນ ບ່ອນຂໍ້ຕໍ່ນະ ເຮັດແບບນີ້ມັນຈຶ່ງລະອຽດ ທຸກຄົນນີ້. ໂຕໜຶ່ງສອງໂຕ ເຮົາເອົາສະຫວ່ານເຈາະເອົາ ແຕ່ວ່າຕ້ອງທຸ່ນທ່ຽງທີ່ສຸດເນາະ ມັນຈຶ່ງໝັ້ນ. ຄັນບໍ່ທຸ່ນທ່ຽງນີ້ ມັນຈະອອກນອກນີ້ ມັນຈະບໍ່ໄດ້ເນາະ. ລົມທີ່ເຮົາຍິງອອກເນາະ ກໍ 15 MPa 15 MPa ເນາະ. ແລ້ວກໍເຕີມລົມເຂົ້າຖັງນີ້ ເຮົາຈະເຕີມຂີດເຫຼືອງນີ້ສອງຂີດ ຈະເຕີມຂີດເຫຼືອງນີ້ສອງຂີດເນາະ ສອງຂີດຫັ້ນ. ຖ້າວ່າເຮົາບໍ່ຍິງ 15 ນີ້ ໂອກາດທີ່ວ່າເສຍນີ້ ມັນຈະເສຍຫຼາຍເນາະ. ເຮົາຍິງຕອນທີ່ວ່າ ສົມມຸດທີ່ວ່າເຮົາຍິງຮອກເນາະ ຖືກຄ່ານີ້ລົງມາ ໂອກາດເສຍຈະຫຼາຍ. ແຕ່ວ່າຖ້າວ່າເຮົາຍິງຖືກຄ່າທີ່ວ່າບ່າໄຫຼ່ນີ້ຂຶ້ນໄປຫາຫົວນີ້ເນາະ ໂອກາດໄດ້ນີ້ມັນຈະຫຼາຍເນາະ ຂະໜາດລົມນ້ອຍນີ້. ແຕ່ວ່າຂະໜາດລົມແຮງນີ້ເນາະ ຍິງລົມແຮງອອກແຮງຫັ້ນ ຖືກຄ່ານີ້ລົງມາຫາກົ້ນນີ້ກໍມີໂອກາດໄດ້. ໂອກາດເສຍນີ້ ສົມມຸດວ່າເຮົາຍິງ 10 ໂຕນີ້ ໂອກາດເສຍມັນຈະມີພຽງແຕ່ສອງໂຕ ຫຼື ສາມໂຕນີ້ ທີ່ວ່າຖືກຄ່ານີ້ລົງນີ້ເນາະ. ແຕ່ວ່າຄັນເຮົາຍິງລົມແຮງນີ້ຖືກ ເຮົາຍິງລົມຄ່ອຍນີ້ ຄ່ານີ້ລົງມານີ້ ຍິງ 10 ໂຕ ມັນຈະເສຍປະມານຫົກເຈັດໂຕນີ້ແຫຼະ ຄັນລົມນ້ອຍລົມຄ່ອຍຫັ້ນນະ. ສະນັ້ນເຮົາຈຶ່ງຍິງລົມອອກເນາະ ກໍ 15 MPa ແລ້ວກໍສະປຣິງນີ້ເຮົາກໍຈະເຄັ່ງໃຫ້ມັນແຂງຂຶ້ນເນາະ. ຄັນບໍ່ເຄັ່ງໃຫ້ມັນແຂງຂຶ້ນ ມັນກໍຕີບໍ່ແຕກຄືດຽວ ມັນກໍຈະຄ່ອຍຄືດຽວ ຕັ້ງລົມແຮງ. ແຕ່ວ່າສະປຣິງຫັ້ນມັນອ່ອນ ມັນຈະຕີບໍ່ແຕກເນາະ ຄ້ອນກະແທກນີ້ມັນຈະຕີບໍ່ແຕກ. ປືນທີ່ວ່າບໍ່ແມ່ນຢຳປານໃດເນາະ ກໍຢ່າຍິງເດີຫົວນີ້ ຍິງຫົວນີ້ໂອກາດເສຍຈະຫຼາຍທີ່ສຸດເລີຍນະ. ປືນທີ່ວ່າຍິງຫົວນີ້ມັນຕ້ອງແມ່ນປືນທີ່ວ່າແມ່ນຢຳທີ່ສຸດເລີຍ ປືນທີ່ວ່າຍິງຫົວນີ້. ປືນບໍ່ແມ່ນຢຳນີ້ເນາະ ໂອກາດຍິງຫົວນີ້ມັນຈະເສຍຫຼາຍ ເພາະວ່າຍິງຫົວນີ້ເນາະ ຖືກແຖວນີ້ມັນກໍບໍ່ໄດ້ ແລ້ວກໍຖືກແຖວເທິງນີ້ ເທິງໜ້ອຍໜຶ່ງນີ້ກໍບໍ່ໄດ້ ລຸ່ມໜ້ອຍໜຶ່ງນີ້ກໍບໍ່ໄດ້ເນາະ. ມັນຕ້ອງຖືກແຖວນີ້ ຫຼືວ່າຖືກຫູນີ້ ຄືເຮົາຍິງນີ້ ຕ້ອງຖືກແຖວນີ້ເນາະ ກໍຖືກຕານີ້ ມັນຈຶ່ງໄດ້ ຖືກຕານີ້ ຫາຕານີ້ ມັນຈຶ່ງໄດ້. ຄັນບໍ່ສະນັ້ນແມ່ນປືນທີ່ວ່າບໍ່ແມ່ນຢຳນີ້ ບໍ່ແມ່ນຢຳນີ້ ບໍ່ຕ້ອງຍິງຫົວເດີ. ຕັ້ງລົມໃຫ້ແຮງ ຍິງຄ່ານີ້ລົງ ຍິງຄ່ານີ້ລົງນີ້ ໂອກາດໄດ້ມັນຈະຫຼາຍກວ່າເນາະ. ເຮົາຍິງລົມແຮງເນາະ ສົມມຸດເຮົາຍິງບ່ອນນີ້ ມັນວິດໄປຫາບ່ອນນີ້ກໍໄດ້ ລົງມາຫາແຖວນີ້ກໍໄດ້ ເພາະວ່າບ່ອນນີ້ມັນຈະໃຫຍ່ກວ່າຫົວ. ຫົວນີ້ມັນ ປືນທີ່ແມ່ນຢຳແມ່ນຈຶ່ງໄດ້ເປົ້າໝາຍເນາະ. ຄັນປືນບໍ່ແມ່ນຢຳນີ້ບໍ່ໄດ້ເປົ້າໝາຍເດີ. ເອົາ ກໍກັບໄປເນາະ ກັບໄປຫາໝູ່ເນາະ. ດຽວໄປຮອດໝູ່ຫັ້ນຈຶ່ງຣີວິວຈັກເລັກຈັກນ້ອຍໃຫ້ເບິ່ງເດີ FC ທຸກຄົນ. ເອົາ ເກັບເຄື່ອງເກັບຂອງກໍອອກໄປ. ຄ່ຳແຮງແລ້ວດຽວນີ້ນະ. Ô, koj ces tuaj kub siab tiag li. Kuv pab mas hais tias 80 phom no tias kuv pab mas na. Ntxiv plaub phom ces 12 phom.